ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Travel Lao. ມື້ນີ້ແອດມິນຈະພາທຸກຄົນໄປທ່ຽວຊົນນະບົດອີກຄັ້ງໜຶ່ງ ທີ່ຢູ່ທາງພາກໃຕ້ສຸດຂອງປະເທດລາວ. ຕອນນີ້ແອດມິນຢູ່ທີ່ເມືອງສະໜາມໄຊ ແຂວງອັດຕະປື ເຊິ່ງເປັນຕົວເມືອງທີ່ຢູ່ທາງພາກໃຕ້ຂອງລາວ. ກະຕອນນີ້ກຳລັງຊິເດີນທາງເຂົ້າໄປໃນໝູ່ບ້ານກະແຊະ ຊຶ່ງເປັນອີກບ້ານໜຶ່ງທີ່ຢູ່ທາງຊົນນະບົດ ທີ່ຢູ່ໃນຕົວເມືອງສະໜາມໄຊ. ໝູ່ບ້ານນີ້ຫ່າງຈາກຕົວເມືອງປະມານ 30 ປາຍຫຼັກ ຫຼືວ່າ 30 ປາຍກວ່າກິໂລ. ຈາກຕົວເມືອງມາຫາໝູ່ບ້ານຊົນນະບົດນີ້ກະມີເສັ້ນທາງລາດຢາງປະມານເຄິ່ງທາງ ແລະ ອີກເຄິ່ງທາງກະເປັນເສັ້ນທາງດິນແດງລຸລັງ ຢ່າງທີ່ກັບທຸກຄົນໄດ້ເຫັນເນາະ. ໝູ່ບ້ານແຫ່ງນີ້ຈະຫ່າງຈາກເສັ້ນທາງ 18A ທີ່ກຳລັງຈະສ້າງໃໝ່ ກໍປະມານ 1 ຫຼັກກວ່າໆ ຫຼືວ່າ 1 ກິໂລກວ່າໆ. ທີ່ແອດມິນມາໃນມື້ນີ້ກໍເພາະວ່າໄດ້ມີນັດກັບເຈົ້າຖິ່ນເພິ່ນ ຫຼືວ່າອ້າຍເພິ່ນທີ່ຢູ່ພາຍໃນໝູ່ບ້ານແຫ່ງນີ້. ເພິ່ນໄດ້ເຊີນຊວນເຮົາໄປເບິ່ງ ພາເຮົາໄປເບິ່ງຮູບແກະສະຫຼັກບົນໜ້າຜາ ຫຼືວ່າບົນກ້ອນຫີນທີ່ຢູ່ກາງແມ່ນ້ຳ ຫຼືວ່າກາງສາຍນ້ຳກະແຊະ ຫ້ວຍກະແຊະທີ່ຢູ່ກາງໝູ່ບ້ານ. ໝູ່ບ້ານກະແຊະນີ້ກະ ແອດມິນກະກຳລັງຊິໄປເປັນຄັ້ງແລກ ຫຼືວ່າເທື່ອແລກນະ. ຈັ່ງໃດເຮົາກະໄປຕິດຕາມເບິ່ງຊົມນຳກັນ ເພາະວ່າຄັ້ງແລກຂອງແອດມິນທີ່ໄດ້ມາ ໄດ້ຍິນແຕ່ຂ່າວໆວ່າຢູ່ທີ່ທາງເມືອງສະໜາມໄຊ ແລະກະໃນມື້ນີ້ກະເຮົາກະຊິໄປຕິດຕາມເບິ່ງຊົມນຳກັນ. ບ້ານກະແຊະນີ້ກະຄືຊົນເຜົ່າຍຸທີ່ຢູ່ທາງເຂດນີ້ເນາະ ເພິ່ນໄດ້ນຳພາເຮົາໄປ ແຕ່ວ່າກະຍັງອີກບໍ່ໄກປານໃດ ເຮົາກະຊິຮອດພາຍໃນໝູ່ບ້ານເນາະ. ຕອນເຮົາຊິເຂົ້າມາກະໄດ້ແວະຫາພໍ່ໃຫຍ່ເພິ່ນ ທີ່ເປັນສາລະວັດ ແລະ ຮູ້ເລື່ອງລາວແຕ່ສະໄໝເກົ່າສະໄໝກ່ອນ ກະທີ່ວ່າຊິຖາມເລື່ອງລາວກ່ຽວກັບປະຫວັດການເປັນມາຂອງຮູບແກະສະຫຼັກບົນກ້ອນຫີນ ຫຼືວ່າບົນໜ້າຜາຫີນທີ່ຢູ່ກາງແມ່ນ້ຳ ກາງໝູ່ບ້ານ. ກະເຮົາໄດ້ເຂົ້າຫາພໍ່ໃຫຍ່ເພິ່ນ ລາວກະເຖົ້າພໍສົມຄວນ. ກະເຂົ້າໄປ ລາວກະວ່າລາວຈຳບໍ່ໄດ້ແຫຼະ ດົນນານມາແລ້ວ ຕັ້ງແຕ່ເພິ່ນຍັງເປັນໄວລຸ້ນໜຸ່ມສາວຢູ່ເນາະ ແຕ່ວ່າດົນບໍ່ໄດ້ເລົ່າ ແລ້ວກະເລີຍຫຼົງລືມ ແລ້ວກະແບບບໍ່ໄດ້ລະອຽດ ບໍ່ ອັນນີ້ກະເລີຍວ່າບໍ່ເລົ່າໃຫ້ເຮົາຟັງ ມີແຕ່ເຮົາໄປຕິດຕາມເບິ່ງເອງ. ກະຮູບນີ້ກະເພິ່ນວ່າເປັນຮູບແກະສະຫຼັກແຕ່ສະໄໝສ້າງວັດພູຈຳປາສັກແມ່ນພ້ອມກັນເນາະ. ຕອນນີ້ແອດມິນກະໄດ້ເດີນທາງເຂົ້າໄປຮອດໝູ່ບ້ານກະແຊະເປັນທີ່ຮຽບຮ້ອຍແລ້ວ. ໝູ່ບ້ານຂອງເຂົາເຈົ້າກະຊິປະມານນີ້ ກະມີບ້ານເຮືອນ ບາງຫຼັງກະແບບທາງເຂດນອກເຂດຊົນນະບົດທາງອື່ນ ແລ້ວກະທີ່ມັກອີກແບບໜຶ່ງກະຄື ບໍລິເວນພາຍໃນໝູ່ບ້ານຂອງເຈົ້າກະບໍ່ຮົກເຮືອປານໃດ ຍັງສວຍສະອາດງາມຕາ ເຂົາເຈົ້າຈະຮັກສາໄດ້ດີ ສວຍງາມ. ໝູ່ບ້ານແຫ່ງນີ້ກະຢູ່ຕິດກັບລິມແມ່ນ້ຳ ດູບ້ານເຮືອນແຕ່ລະຫຼັງກະ ເຂດນີ້ໜ້າຈະມີໄມ້ຫຼາຍ ແລ້ວກະອຸດົມສົມບູນ ແລ້ວກະເບິ່ງຈາກປ່າໄມ້ຫຍ້າກະຍັງຂຽວຂະຈີເນາະ ເພາະວ່າເປັນໝູ່ບ້ານທີ່ຢູ່ຕິດກັບລິມແມ່ນ້ຳ. ຕອນນີ້ເຮົາໄດ້ຝາກລົດຢູ່ຈຸດໜຶ່ງຂອງໂຮງຮຽນ ແລ້ວກະອ້າຍເພິ່ນຊິພາເຮົາຍ່າງລົງໄປທາງກາງແມ່ນ້ຳ ຫຼືວ່າແມ່ນ້ຳ ທີ່ມີຮູບແກະສະຫຼັກບົນພະລານຫີນ ຄ້າຍກັບຮູບຄົນ ກະມີຊື່ວ່າ ຮູບຍິງນອນຫງາຍ ຊາຍນອນຂວ້ຳ ຫຼືເຂົາເອີ້ນອີກຢ່າງໜຶ່ງວ່າ ຕາມທີ່ຄົນໃນພື້ນທີ່ເພິ່ນເອີ້ນວ່າ ກຳພ້າຜີນ້ອຍ. ອີກຟາກໜຶ່ງຂອງແມ່ນ້ຳ ກະມີອີກໝູ່ບ້ານເນາະ ແບ່ງອອກເປັນສອງຄຸ້ມບ້ານ ເພາະວ່າແມ່ນ້ຳແຫ່ງນີ້ແມ່ນຢູ່ກາງໝູ່ບ້ານ ແລະກະມີສະພານຂ້າມໄປ. ໃນຊ່ວງລະດູຝົນແມ່ນຊາວບ້ານຈະເດີນທາງຍາກລຳບາກ ຂ້າມໄປຈະຍາກ ເພາະວ່າເປັນນ້ຳທີ່ໄຫຼເຊາະແຮງພໍສົມຄວນ. ເຂົາເຈົ້າຈຶ່ງໄດ້ສ້າງສະພານ ພໍໄດ້ໄຕ່ ພໍໄດ້ຍ່າງຂ້າມໄປ. ແລະນີ້ທີ່ຮູກເຮືອຢູ່ນີ້ແມ່ນເຕັມໜ້າຜານີ້ ກະແມ່ນໝາກໄມ້ທີ່ທາງຄົນພາຍໃນໝູ່ບ້ານ ກະຄືໝາກແສງ ເຂົາເຈົ້າເອົາມາທຸບບົນພະລານຫີນແຫ່ງນີ້ ເພື່ອເອົາເມັດເອົາໃນເມລັດມັນເອົາໄປຂາຍເນາະ. ດຽວຕອນນີ້ເຮົາກະມາຮອດແລ້ວ ເປັນຈຸດແລກ ກະຄືຈຸດຜູ້ຍິງທີ່ນອນຫງາຍເນາະ. ຮູບຜູ້ຍິງນອນຫງາຍ ເຮົາຈະສັງເກດໄດ້ງ່າຍ ຄືຈະມີເຄື່ອງໝາຍບອກເນາະ ຕົງກາງຫວ່າງຂາເນາະ ກະຄືຍິງນອນຫງາຍ ຊາຍນອນຂວ້ຳ. ຕອນນີ້ພວກເຮົາກຳລັງອະນາໄມ ແລະກະເພື່ອໄດ້ຮູບ ກະຊິປະມານນີ້ເນາະ. ແລະເຊື່ອວ່າຫຼາຍຄົນທີ່ຍັງບໍ່ເຄີຍເຫັນ ບໍ່ເຄີຍມາທາງເຂດນີ້, ແອດມິນກະເພິ່ງເປັນຄັ້ງແລກເນາະ, ກະເປັນຮູບຄົນທີ່ໃຫຍ່ສ່ຳຄົນເຮົາເນາະ, ເປັນແຕ່ວ່າເປັນຮູບຜູ້ຍິງນອນຫງາຍເນາະ, ເປັນຮູບທີ່ເພິ່ນແກະສະຫຼັກບົນກ້ອນຫີນ ຫຼື ພະລານຫີນທີ່ຢູ່ກາງແມ່ນ້ຳເນາະ. ໃນຊ່ວງລະດູຝົນເຮົາຈະລົງມາແນມມາຫຼິ້ນບໍ່ໄດ້ຢູ່ນີ້ ເພາະວ່າມັນມີນ້ຳໄຫຼຜ່ານຄ່ອນຂ້າງແຮງ. ຮູບນີ້ກະແຕ່ສະໄໝກ່ອນ ແຕ່ສະໄໝປູ່ຍ່າຕາຍາຍ ແຕ່ສະໄໝຄາວເພິ່ນສ້າງບ້ານນີ້ຍັງໃໝ່ໆເນາະ. ເມື່ອກ່ອນໝູ່ບ້ານແຫ່ງນີ້ເຂົາກະນັບຖືສາສະໜາຜີເນາະ. ໃນໝູ່ບ້ານແຫ່ງນີ້ໃນເມື່ອກ່ອນ ຕາມທີ່ຄົນໃນພື້ນທີ່ ຫຼືວ່າອ້າຍເພິ່ນທີ່ພາເຮົາທ່ຽວໃນມື້ນີ້ ລາວບອກວ່າໃນເມື່ອກ່ອນນະ ໝູ່ບ້ານແຫ່ງນີ້ແມ່ນຖືກກຳພ້າຜີນ້ອຍຄຸ້ມຄອງຢູ່. ຖ້າວັນໃດວັນໜຶ່ງຊາວບ້ານເຮັດແບບວ່າບໍ່ຖືກໃຈເພິ່ນ ຫຼືວ່າເຮັດໃຫ້ເພິ່ນຄຽດ ໃຫ້ເພິ່ນສູນ ໃຫ້ເພິ່ນໂມໂຫ ແມ່ນຄົນໃນບ້ານຈະເດືອດຮ້ອນເນາະ ຫຼືວ່າຄົນໃນໝູ່ບ້ານຈະຕ້ອງໄດ້ຮັບໂທດ ຕ້ອງເດືອດຮ້ອນໄປກັນໝົດນະ ຖ້າວ່າເຮັດຜິດ ເຮັດຜິດຜີນະ. ເພາະວ່າໝູ່ບ້ານນີ້ເຂົາເຈົ້າກໍນັບຖື ເຄົາລົບນັບຖື ເວລາມີບຸນມີງານ ເຂົາເຈົ້າກໍເອົານ້ຳສົມນ້ຳຫວານມາຖວາຍໃຫ້ທາງຮູບທີ່ແກະສະຫຼັກບົນໜ້າຜາ ຫຼືວ່າບົນຫີນ ຢ່າງທີ່ເຮົາໄດ້ເຫັນເມື່ອຕະກີ້ນີ້. ຕອນນີ້ແມ່ນອ້າຍເພິ່ນຊິພາເຮົາຂ້າມໄປເບິ່ງພາບ ຂໍອະໄພ ເບິ່ງຮູບແກະສະຫຼັກອີກຮູບໜຶ່ງ. ລາວຕ້ອງໄດ້ເດີນຂ້າມແມ່ນ້ຳກະແສະອີກແຫ່ງໜຶ່ງ ອີກຟາກໜຶ່ງຈະມີຮູບຜູ້ຊາຍເນາະ ຫຼືວ່າເປັນຮູບຜູ້ຊາຍທີ່ນອນຂວ້ຳໜ້າເນາະ ຫຼືວ່າຂວ້ຳ ນອນຂວ້ຳນັ້ນແຫຼະ ເປັນຮູບຊາຍ. ກະໃນບ້ານຂອງເຂົາເຈົ້າກະເປັນບ້ານທີ່ງຽບສະຫງົບເນາະ ຈະບໍ່ຄ່ອຍມີຜູ້ຄົນເຍອະແຍະວຸ່ນວາຍ ສຽງກະງຽບສະຫງົບຕາມທີ່ເຮົາໄດ້ມາໃນມື້ນີ້ເນາະ. ນ້ຳກໍໃສ ແລະກະຄົນໃນໝູ່ບ້ານເວລາມາແຕ່ວຽກແຕ່ງານກະຍາມແລງ ຫຼືວ່າຍາມເຊົ້າກະລົງອາບນ້ຳ ຫຼິ້ນນ້ຳຢູ່ນະ. ຕອນນີ້ລົງລ້າງມືລ້າງເທົ້າ ສະບາຍພີ່ນ້ອງ ຢູ່ເຂດນີ້ເນາະ ດີທີ່ ດີມີໄຟຟ້າມາຮອດມາເຖິງຢູ່ທາງເຂດນີ້ເນາະ. ຄືຂ້າງໜ້າເຮົາກະຈະເປັນຮູບແກະສະຫຼັກອີກຮູບໜຶ່ງ ກະຄືຮູບແກະສະຫຼັກຂອງຊາຍນອນຂວ້ຳເນາະ. ຄືຮູບຊາຍນອນຂວ້ຳນີ້ ອາຍຸກະຈະປະມານບໍ່ຫຼາຍ ກະຈະປະມານ 10 ປາຍກວ່າປີເນາະ ກະຄືກັບວ່າກຳພ້າຜີນ້ອຍຄືເກົ່າ. 10 ປາຍກວ່າປີ. ຮູບຊົງກຳພ້າຜີນ້ອຍ ຫຼືວ່າຮູບຊົງຊາຍນອນຂວ້ຳ ເຮົາຈະສັງເກດມັນບໍ່ມີເຄື່ອງໝາຍຢູ່ຕົງກາງ ຫຼືວ່າບ່ອນວາງຂາເນາະ. ຕອນນີ້ອ້າຍເພິ່ນກໍວ່າເຮົາຖ່າຍຮູບໄດ້ບໍ່ເປັນຫຍັງເນາະ. ແລ້ວກະທາງໜ້າເຮົາຈະເຫັນ ແມ່ນບໍ່ ລົດຈັກກະຍານເຂົາເຈົ້າຂ້າມຂົວແບບສະພານໂດຍໃຊ້ເຊືອກ. ຄົນໃນໝູ່ບ້ານແມ່ນພາກັນສ້າງສະພານເນາະ. ອັນນີ້ແຂນມັນຈະຢາກຫຼົບຢາກແໜບແຕກໄປແຫຼະ ເພາະວ່າມັນນານດົນປີແລ້ວ ນານມາຫຼາຍປີ ມັນກໍຢາກແຕກຢາກອັນນີ້ ແຕ່ວ່າເຮົາກໍຍັງເປັນຮູບເປັນຊົງຢູ່ເນາະ. ແລ້ວກໍເບິ່ງ ອັນນີ້ແອດມິນກໍເປັນຄັ້ງແລກ ອັນນີ້ອ້າຍເພິ່ນກໍແນະນຳວ່າ ອັນນີ້ກໍສ້າງມາຫຼາຍພະຫຼາຍປີ ແຕ່ວ່າຂາດຕົງທີ່ເຮົາບໍ່ມີຜູ້ເຖົ້າ ຫຼືວ່າຜູ້ໃຫຍ່ທີ່ເລົ່າປະຫວັດໃຫ້ເຮົາຟັງໃນມື້ນີ້. ເຮົາກໍຊິມາເບິ່ງໂດຍຕົວຈິງ ເຫັນແຕ່ຮູບ ເຫັນດ້ວຍຕາ ແຕ່ວ່າປະຫວັດການເປັນມາແນວໃດເຮົາກໍບໍ່ຮູ້ ຮູ້ແຕ່ຄ່າວໆວ່າ ໃນເມື່ອກ່ອນ ໝູ່ບ້ານແຫ່ງນີ້ແມ່ນກຳພ້າຜີນ້ອຍຄຸ້ມຄອງຮັກສາເນາະ ໃນເຂດນີ້ ແມ່ນໝູ່ບ້ານນີ້ແມ່ນຖືກຜີຄຸ້ມຄອງໃນເມື່ອກ່ອນ. ຖ້າເຮັດຜິດຜີ ຈະເຮັດໃຫ້ຜີໂກດ ຜີຮ້າຍ ຜີຈະລົງໂທດ ແລະ ຈະເດືອດຮ້ອນທັງໝົດ ຄົນໃນໝູ່ບ້ານຈະເດືອດຮ້ອນທັງເບິດເລີຍເນາະ ຕາມທີ່ອ້າຍເພິ່ນເລົ່າມາເນາະ. ເຮົາກໍເລົ່າຕາມທີ່ເພິ່ນເລົ່າໃຫ້ເຮົາເນາະ. ຮູບກໍຊິປະມານນີ້ພີ່ນ້ອງ ເປັນຍິງນອນຫງາຍ ຊາຍນອນຂວ້ຳເນາະ. ບັນຍາກາດດີໆ ຕອນນີ້ ນ້ຳກໍໃສໄຫຼເຢັນຕະຫຼອດປີເນາະ. ຂອບຄຸນຂອບໃຈທີ່ແວະມາຢ້ຽມຊົມ ແວະມາຮັບຟັງເນາະ. ຮູບນີ້ຄືຮູບຍິງນອນຫງາຍ ຊາຍນອນຂວ້ຳ.